ສະບາຍດີເພື່ອນໆນ້ອງໆທຸກໆຄົນເນາະ, ມື້ນີ້ຈະມາແນະນຳໃນການຕັ້ງເພຈໃນເຟສບຸກເນາະ, ເພື່ອວ່າຫຼາຍຄົນອາດຢາກຕັ້ງເພຈເພື່ອຂາຍສິນຄ້າ ຫຼືວ່າກິດຈະກຳອື່ນໆເນາະ. ດັ່ງນັ້ນເຮົາໄປເລີ່ມພ້ອມໆກັນເລີຍ. ໃນຂັ້ນຕອນທຳອິດເນາະ, ຫຼັງຈາກທີ່ເຮົາເຂົ້າເຟສບຸກຂອງເຮົາເນາະ, ແລ້ວເຮົາຈະສັງເກດເຫັນສາມຂີດເບື້ອງຂວາມືເນາະ. ບ່ອນນີ້ ເຮົາຄລິກເຂົ້າບ່ອນນີ້ເລີຍເນາະ, ບ່ອນບອກໄປເມື່ອກີ້ນີ້ເນາະ. ຫຼັງຈາກນັ້ນເຮົາເລື່ອນລົງມາ, ເລື່ອນລົງມາແລ້ວກໍຊິສັງເກດເຫັນບ່ອນເພຈຕົວນີ້ເນາະ, ຕົວນີ້ ເຮົາຄລິກເຂົ້າໄປເລີຍເນາະ. ເຮົາກໍຊິເຫັນອັນ ສັງເກດເຫັນບ່ອນນີ້ ສ້າງເນາະ, ສ້າງເພຈ. ເຮົາຄລິກເຂົ້າໄປເລີຍເນາະ. ຫຼັງຈາກທີ່ເຮົາຄລິກເຂົ້າມາເນາະ, ມັນກໍຊິບອກວ່າ ຊິມີບ່ອນເລີ່ມຕົ້ນເນາະ, ບ່ອນນີ້ ຕົວນີ້ນີ້ນະເນາະ. ເຮົາເຂົ້າໄປເລີຍເນາະ, ເຂົ້າໄປບ່ອນນີ້ເນາະ. ແລ້ວມັນກໍຊິບອກວ່າຊື່ເນາະ, ຊື່ເພຈເນາະ, ຕັ້ງຊື່ເພຈບ່ອນນີ້ເນາະ. ແລ້ວກໍກົດຖັດໄປ, ກົດຖັດໄປເນາະ. ອັນນີ້ເຮົາຍັງບໍ່ໄດ້ໃສ່ຊື່ນຳ ມັນກໍເລີຍບໍ່ອະນຸຍາດໃຫ້ເຮົາກົດຖັດໄປໄດ້ເນາະ. ເຮົາຕັ້ງເພຈໃສ່ເນາະ, ຍົກຕົວຢ່າງເຮົາໃສ່ D D D ຕົກລົງ. ແລ້ວມັນກໍຈະບອກວ່າໃຊ້ເພຈນີ້ເພື່ອຂາຍສິນຄ້າຕ່າງໆນະ, ບ່ອນນີ້ ຕົວນີ້ນີ້. ຖ້າເຮົາຢາກກົດ ເຮົາຢາກຂາຍສິນຄ້າເນາະ, ເຮົາກໍກົດທີ່ນີ້ເນາະ, ເປີດແນວນີ້ເນາະ. ອັນນີ້ເປັນການທົດລອງເນາະ, ເປັນການບອກເນາະ, ກໍເລີຍບໍ່ກົດໃສ່ເນາະ, ກົດຖັດໄປເລີຍ. ອໍ ມັນບໍ່ອະນຸມັດໃຫ້ເນາະ, ເຮົາຕ້ອງໃສ່ຊື່ໃຫ້ມັນແຈ້ງໜ້ອຍໜຶ່ງເນາະ. ຫຼັງຈາກທີ່ເຮົາພິມຊື່ແລ້ວກະກົດຖັດໄປເນາະ, ມັນກະຈະມີເລືອກໝວດໝູ່ເນາະ, ຄືສິລະປິນ ສົມມຸດເນາະ, ທຸລະກິດທ້ອງຖິ່ນ, ເວັບ, ບລັອກສ່ວນຕົວ, ສິນຄ້າ ຫຼືວ່າບໍລິການເນາະ, ເລືອກຕົວໃດກໍໄດ້ເນາະ ທີ່ເຮົາ ຕາມທີ່ເຮົາຕ້ອງການນັ້ນແຫຼະ, ເຮົາຊິເລືອກຕົວໃດກໍເລືອກໄປໂລດເນາະ. ອັນນີ້ເລືອກສິລະປິນເນາະ, ກໍກົດຖັດໄປ. ແລ້ວມັນກໍຈະບອກໃຫ້ເຮົາເພີ່ມເວັບ, ເພີ່ມເວັບຂອງເຮົາເນາະ, ແຕ່ວ່າເຮົາສາມາດກົດຂ້າມໄດ້ເນາະ ບ່ອນນີ້ເນາະ, ແລ້ວເຮົາຈຶ່ງມາແກ້ໄຂຕາມຫຼັງເອົາ. ກົດຖັດໄປ. ແລ້ວມັນກໍຊິບອກໃຫ້ໃສ່ຮູບພາບເລີຍເນາະ, ເພີ່ມຮູບໂປຣໄຟເນາະ. ຕອນນີ້ເຮົາຈະຍັງບໍ່ທັນໃສ່ເນາະ, ເຮົາຊິກົດຖັດໄປເລີຍ, ຂ້າມໄປໄດ້ເນາະ. ບ່ອນນີ້ ພາບໜ້າປົກເນາະ, ອັນນີ້ນີ້ ບ່ອນນີ້ແຫຼະ, ເຮົາບໍ່ຟ້າວໃສ່ກໍໄດ້, ໄປທີ່ເພຈເລີຍ. ສ່ຳນີ້ເນາະ, ຖືວ່າເຮົາໄດ້ຕັ້ງແລ້ວລຽບຮ້ອຍແລ້ວ ສຳລັບການຕັ້ງເຟສບຸກແຟນເພຈເນາະ ຫຼືວ່າເພຈນັ້ນແຫຼະ. ຊຶ່ງກໍຈະເຫັນຫຼາຍໆຄົນເນາະ ທີ່ວ່າຕັ້ງເພຈນີ້ເພື່ອຂາຍເຄື່ອງອອນລາຍ ຫຼືວ່າຂາຍສິນຄ້າຕ່າງໆ ຫຼືວ່າການບັນເທີງ, ມັນກໍມີຫຼາຍໆຄົນທີ່ເຂົາເຈົ້າຕັ້ງແບບນີ້. ສຳລັບນ້ອງໆຄົນໃດເນາະ ທີ່ຍັງບໍ່ຮູ້ເນາະ ແລະ ຢາກຕັ້ງ ກະເບິ່ງວິດີໂອນີ້ກະສາມາດໄປເຮັດນຳໄດ້ເນາະ ເພື່ອລອງເບິ່ງເນາະ ວ່າມັນຊິໄດ້ບໍ່ເນາະ. ໂທລະສັບຂອງແຕ່ລະຄົນເນາະ ຫຼືວ່າເວີຊັນໂທລະສັບຂອງແຕ່ລະຄົນ ມັນອາດຈະບໍ່ຄືດຽວເນາະ. ລອງກົດເບິ່ງ ບາງຄົນອາດຊິຢູ່ບ່ອນນີ້ເລີຍເນາະ ຂອງໜ້າ ໜ້າເຟສບຸກເຮົາເທື່ອທຳອິດນະ. ຕອນນີ້ນ້ອງວິດນາຊິກົດໄອ້ທີ່ເຫັນຢູ່ນີ້ເລີຍ ຫຼືວ່າຢູ່ຈຸດນີ້ ຈຸດນີ້ ຕົວນີ້ເນາະ. ກໍແລ້ວແຕ່ໂທລະສັບຂອງແຕ່ລະໜ່ວຍມັນບໍ່ຄືກັນເນາະ ແຕ່ວ່າສ່ວນຫຼາຍກະເຮົາເຂົ້າໄປບ່ອນເມື່ອກີ້ ມັນກະຊິມີຢູ່ຫັ້ນເລີຍເນາະ. ຖືວ່າການແນະນຳໃນການຕັ້ງເພຈເນາະ ຖືວ່າຈົບພຽງສ່ຳນີ້ເນາະ. ຖ້າວ່າຢາກຮູ້ຫຍັງແດ່ເນາະເພີ່ມເຕີມ ກໍສາມາດແຊັດເຂົ້າມາຖາມໄດ້ເນາະ ທາງລຸ່ມຂອງວິດີໂອນີ້ແຫຼະ. ສາມາດໃສ່ຄວາມຄິດເຫັນເຂົ້າມາໄດ້ເນາະ ແລ້ວຊິກັບມາບອກເພີ່ມເຕີມເນາະ ຖ້າວ່າຍັງມີເລື່ອງໃດທີ່ຍັງສົງໄສເນາະ ຫຼືວ່າຍັງຕັ້ງບໍ່ໄດ້ເນາະ ແລະ ຂ້ອຍບໍ່ຮູ້ບ່ອນໃດກໍຊິຊອກຫາມາໃຫ້ເນາະ ສຳລັບຄຳຖາມທີ່ຖາມມາເນາະ ຍິນດີທີ່ຈະຊອກຕອບໃຫ້ໄດ້ເນາະ. ຄລິບນີ້ຈົບສ່ຳນີ້ກ່ອນເນາະ ເຈີກັນໃໝ່ໃນຄລິບຕໍ່ໄປ. ຄລິບຕໍ່ໄປຊິເປັນແນວໃດນັ້ນ ຊິເປັນການສອນແນວໃດ ຫຼືວ່າຊິເປັນຄລິບແບບຕະຫຼົກເຮຮາແນວໃດ ກໍຢ່າລືມກົດຕິດຕາມເນາະ ທາງເຟສບຸກແຟນເພຈ PMV Channel ເນາະ ຫຼືວ່າທາງຊ່ອງຢູທູບກໍ PMV Channel ເຊັ່ນກັນເນາະ. ສາມາດກົດຕິດຕາມໄດ້ເນາະ ເພື່ອຮັບການແຈ້ງເຕືອນຂອງການອັບເດດແຕ່ລະຄັ້ງຂອງຊ່ອງຂອງພວກເຮົາເນາະ.